ຂຶ້ນ ເລືອກຂຶ້ນຫຼາຍຖ້ຽວ. ກໍໄດ້ເຂົາຂຶ້ນມາ. ໂອ້ຍ ປາ ມີແຕ່ປາສາມຫຸນຫາ ນີ້ໆໆໆ ພີ່ນ້ອງ ສຳລັບມື້ນີ້ບ່າວນ້ອຍຊິພາພີ່ພານ້ອງໄປຫຼິ້ນບ້ານແກ ໄປເບິ່ງເຂົາ ໄດ້ຍິນເຂົາວ່າປາຂຶ້ນພີ່ນ້ອງ. ບ່າວນ້ອຍກໍລ້ຽວໄປໂລດໃດ໋ ວ່າແຕ່ມີກິນຢູ່ໃສ ບ່າວນ້ອຍກໍຊິເລັງໄປໃສ່ໂລດແຫຼ້ວ. ພຸ້ນແຫຼະ ຫໍເຈົ້າບ້ານທາງແຄມເຊພີ້ລະພີ່ນ້ອງເອີຍ. ຢູ່ບ້ານແກພີ່ນ້ອງ ຜູ້ໃດເຄີຍໄປເຄີຍມາກໍຊິຮູ້ດີວ່າຄິມເຊໝ່ອງນີ້ນີ້ປາຫຼາຍ. ຊ່ວງນີ້ຝົນຕົກໃໝ່ ປາມັນກໍຊິຂຶ້ນມາໄຂ່ວ່າຊັ້ນຊະ. ບັນດາພວກມັກຫາຢູ່ຫາກິນກໍຊິມາລວມຕົວກັນຢູ່ແຫ່ງນີ້ວັນເສົາວັນທິດ. ນີ້ກໍສອງຜົວເມຍເພິ່ນໄດ໋ນີ້ ໃສ່ມອງປະມານ 10 ດາງ. ກໍຍາມຂຶ້ນຍາມລົງຢູ່ຫັ້ນແຫຼະພີ່ນ້ອງເອີຍ. ພຸ້ນ ລອບດຽວໄດ໋ນີ້ພີ່ນ້ອງ ຍາມລອບດຽວ. ບາ ໄດ້ປະມານພຸ້ນແຫຼະ 10 ກວ່າກິໂລພຸ້ນແຫຼະ. ຫຼາຍແຕ່ວ່າພີ່ນ້ອງ ຊ່ຳນີ້ ຂ້ອຍກໍວ່າໂອເຄໄດ໋ຊ່ຳນີ້. ບາດດຽວຈະໄດ້ຊິເອົາເມືອເບິດ. ຈາກການສືບສວນສອບສວນ ຂ້ອຍກໍຖາມເຂົາວ່າລາຍລະອຽດໄດ້ປານີ້ຊິໄປເຮັດຫຍັງ. ບາງຄົນກໍຂາຍສົ່ງໃຫ້ຕະຫຼາດດາວເຮືອງ, ບາງຄົນກໍແມ່ຄ້າມາຮັບຊື້ເຖິງທີ່ພີ່ນ້ອງເອີຍ. ບາງຄົນເພິ່ນກໍເຮັດປາສົ້ມ ເຮັດປາແດກໄວ້ຂາຍຍາມແລ້ງ ມັນກໍຊິເປັນລາຄາ. ຄັນເວົ້າເລື່ອງປີ້ງປາກໍກັບແຈ່ວໜໍ່ໄມ້ສົ້ມ ມັນກໍເຂົ້າກັນປານເລກ 11 ໂລດແຫຼະພີ່ນ້ອງເອີຍ. ເອົ້າ ເຈ້ນ້ອຍເພິ່ນຈັດເບຍມາລັງໜຶ່ງວ່າຊັ້ນ ຂອງແກ້ມຟຣີມື້ນີ້ ເພິ່ນວ່າເສຍແຕ່ນ້ຳຕອນບໍ່ຕ້ອງ ເພິ່ນວ່າ. ປາທີ່ເພິ່ນໄດ້ມາ ເພິ່ນກໍຄັດໆໆ ແຍກອອກ ໂຕໃດມັນໆ ໂຕໃດແຊບໆ ກໍປີ້ງມາໃຫ້ບ່າວນ້ອຍກິນ. ໂຕໃດມັນກະວ່າມັນເນົ່າແດ່ຈັກໜ່ອຍ ຫຼືວ່າມັນບໍ່ງາມ ກໍເຮັດປາແດກພີ່ນ້ອງເອີຍ. ໂຕໃດທີ່ວ່າມັນຊິເຮັດປາສົ້ມແຊບກໍເລືອກໄວ້ພີ່ນ້ອງ. ຄັດໆໆ ປາ ຕາສະອອນນະເພິ່ນ ເບິ່ງຕິພຸ້ນ ລອບດຽວຈົນເຕັມຄຸພີ່ນ້ອງເອີຍ. ພວກເຈົ້າວ່າຈັ່ງໃດ? ຜູ້ໃດຢູ່ໃກ້ຢູ່ໄກບ້ານແກນະຄອນປາກເຊເຮົານີ້ພີ່ນ້ອງເອີຍ ມີໂອກາດກໍມາຫຼິ້ນມາຫາ ຢາກກິນປາສົດກໍມາຊື້ນຳເພິ່ນໄດ້ພີ່ນ້ອງເອີຍ. ເບິ່ງຕິພຸ້ນ ປາຄວາມມັນຫຼາຍ ສ່ຳລ້ຽງໄວ້ ຍັງວ່າ ກາງຈັ່ງໃດກໍຈຶ່ງວ່າຖືກ. ຫຼັບຕາກາງກໍຍັງຖືກ ຄວາມວ່າມັນຫຼາຍພີ່ນ້ອງເອີຍ. ປີນີ້ຖືວ່າປາຂຶ້ນແທ້. ພວກຫາບໍ່ໄດ້ກິນ ພວກກິນບໍ່ໄດ້ຫາເດ້ ນີ້ກໍຊິຫໍ່ໃສ່ຖົງຢາງເມືອເດ້ເຈ້ນ້ອຍນີ້. ເອົ້າ ປາພຸ້ນຕິພີ່ນ້ອງເອີຍ ເປັນຕາມ່ວນນຳເພິ່ນ. ຖືວ່າປາຊ່ວງນີ້ມັນກໍຂຶ້ນແຫຼະພີ່ນ້ອງເອີຍ ມັນຂຶ້ນມາໄຂ່. ປາກໍມັນກໍຫຼາຍໂພດແຫຼະວ່າຊັ້ນຊະ ມັນວາງໄຂ່ມັນກໍເຫຼືອແຫຼະ ມັນຫຼາຍເກີນພີ່ນ້ອງເອີຍ. ຈັ່ງວ່າເພິ່ນວັນເສົາວັນທິດ ຜູ້ໃດເປັນຂ້າລາຊະການ ເພິ່ນກໍຊິພັກວັນເສົາວັນທິດມາຫາ ເພາະວ່າໃນຊ່ວງປາຂຶ້ນນີ້ ມັນກໍຈະຂຶ້ນຢູ່ໃນປະມານ 3 ວັນ ຫຼື 1 ອາທິດນີ້ແຫຼະສູງສຸດ. ເຫຼືອຫັ້ນນ້ຳມາຫຼາຍກໍຊິເປັນປາໃຫຍ່ພີ່ນ້ອງເອີຍ. ເບິ່ງຕິ ຜູ້ເຮັດໂອ້ຍສວຍຢູ່ ປາ ພີ່ນ້ອງ ບາງຄົນກໍຖືເຂົ້າຖືນ້ຳມາກິນແລ້ວ ມາເລືອກມາເຮັດຢູ່ນີ້ ຖືເກືອຖືຫຍັງມາໝັກເຮັດປາແດກໃສ່ຂີ້ເສຍເກັດຄັກແນ່. ເບິ່ງຕິລະພີ່ນ້ອງເອີຍ ພວກເຈົ້າວ່າເປັນຕາມ່ວນນຳເພິ່ນບໍ່? ຂ້ອຍມາຂ້ອຍຍັງຖືກໃຈ ຂ້ອຍ ໂອ້ຍ ໝ່ອງນີ້ລະໝ່ອງອັກກັບແກ້ມຊັ້ນດີວ່າຊັ້ນຊະ. ຄັນວ່າມີແນວຢູ່ແນວກິນນີ້ ຂ້ອຍປ່າຮົກບໍ່ຮົກ ຫຼືວ່າທາງຍາກສ່ຳໃດ ຂ້ອຍກໍໝຸ່ນໄປໄດ໋. ຈັ່ງວ່າ ໂອ້ຍ ຈັ່ງວ່າເຮົາກໍພໍ້ ຍັງວ່າຂ້ອຍກໍຢູ່ທ່າຫຼວງມາດົນໆ ກໍບໍ່ຄິດວ່າປາມັນຊິຫຼາຍ. ປາບ້ານແກກັບທ່າຫຼວງມັນກໍບໍ່ໄດ້ໄກກັນດອກພີ່ນ້ອງເອີຍ. ຖືວ່າເພິ່ນກໍຫາມາຂາຍຫາມາກິນ ຜູ້ໃດມາຢ້ຽມມາຢາມເພິ່ນກໍໃຫ້ກິນຟຣີຄືຈັ່ງຊີ້ແຫຼະ. ຊ່າງພອນສັກກັບຂ້ອຍມາກິນແຕ່ເຊົ້າຮອດຄ່ຳ ຫໍ່ເມືອພ້ອມ ຍັງວ່າ.